ະບາຍດີເນາະ, ມື້ນີ້ຊິມາສາທິດ ຫຼືວ່າແນະນຳຂັ້ນຕອນການຄິດໄລ່ບໍລິມາດດິນເນາະ, ບໍລິມາດດິນຈາກສອງເຊີເຟສ ຄືສອງ ຄວາມໝາຍຄື ຫຼັງຈາກທີ່ວ່າເຮົາຖົມໄປແລ້ວຫັ້ນນະ ເຮົາຢາກຮູ້ວ່າເຮົາຖົມໄປເທົ່າໃດເນາະ, ຄືເຮົາຕ້ອງມີສອງເຊີເຟສເນາະ. ກ່ອນອື່ນເຮົາໄປເບິ່ງກັນເລີຍວ່າຂໍ້ມູນເຮົາເປັນຈັ່ງໃດ ແລ້ວກໍເຮົາຊິຄິດໄລ່ແນວໃດເນາະ. ເຮົາເພີ່ມຂໍ້ມູນຂອງເຮົາເຂົ້າມາຕາມປົກກະຕິເນາະ, ຕາມປົກກະຕິເຮົາຈະມີຂໍ້ມູນຕົວທຳອິດ. ສົມມຸດວ່າຫຼັງຈາກທີ່ເຮົາບຸກເບີກແລ້ວ ເຮົາເກັບຂໍ້ມູນຕົວນີ້, ຫຼັງຈາກທີ່ເຮົາມາຖົມໄປຊ່ວງໃດຊ່ວງໜຶ່ງ ເຮົາມາເກັບຕົວທີສອງ ເຮົາຢາກຮູ້ວ່າເຮົາຖົມໄປເທົ່າໃດເນາະ. ໂອເຄ ເຮົາເພີ່ມຕົວທີໜຶ່ງໄປກ່ອນ. ໂອເຄ ບັດນີ້ເຮົາຕ້ອງໄດ້ມາຈຳແນກ point group ຂອງມັນເນາະ, ຄືເປັນ point group ທີໜຶ່ງເນາະ, P1 ກໍໄດ້ P1. ໄປເພີ່ມອີກເປັນ point group ຕົວທີສອງເນາະ, ເພີ່ມເປັນຂັ້ນຕອນໄປ, ເພີ່ມຕົວ H ບາດນີ້ ເປັນ point group ຕົວທີສອງ ເປັນ P2 ແລ້ວກັນເນາະ. ຕົວນີ້ແລ້ວແຕ່ເນາະ, ຄືວ່າແຕ່ລະຄົນຢາກໃສ່ຊື່ຂອງມັນກໍໃສ່ເຂົ້າໄປໄດ້. ໂອເຄ ຫຼັງຈາກນັ້ນເຮົາປັບສະເກວເພື່ອເຮົາເຫັນຄ່າ. ຫຼັງຈາກນັ້ນເຮົາເບິ່ງ ເຮົາຈະເຫັນວ່າ point ຂອງມັນນີ້ທີ່ເກັບໃກ້ຄຽງກັນເນາະ, ຄວາມໝາຍຄືເຮົາເກັບໂຊນນີ້ໄປກ່ອນ, ຫຼັງຈາກນັ້ນເຮົາຖົມໄປຊ່ວງໃດຊ່ວງໜຶ່ງ ເຮົາມາເກັບຕື່ມເນາະ ຫຼືເຮົາຂຸດໄປ, ຕົວນີ້ແລ້ວແຕ່ໜ້າວຽກເນາະ. ຄືເຮົາສັງເກດຈຸດໃດຈຸດໜຶ່ງນີ້ 306.6 306.6 ມາຕົວນີ້ ຫຼັງຈາກທີ່ເຮົາຖົມໄປຊ່ວງໜຶ່ງໄດ້ 30 ເຊັນເນາະ, ເຮົາມາເກັບຕື່ມ ມັນຈະເປັນ 307.1 ແລ້ວຊີ້ນະ. ເຮົາຕ້ອງມີຂໍ້ມູນສອງຊັ້ນ. ຫຼັງຈາກນັ້ນເຮົາຈະໄປສ້າງເຊີເຟສໃຫ້ກັບມັນເນາະ, ໄປສ້າງເຊີເຟສ ເຊີເຟສນີ້ ຜິດພາດ ເຊີເຟສນີ້ເຮົາໄປສ້າງເປັນສອງເຊີເຟສພ້ອມກັນເລີຍເນາະ. ເຊີເຟສທີໜຶ່ງ ກໍແອັດເປັນເຊີເຟສທີສອງ ເຊີເຟສໜຶ່ງ ເຊີເຟສສອງ ເຊີເຟສໜຶ່ງ ມັນກໍຕ້ອງເປັນ point group ຕົວທີໜຶ່ງ. ໂອເຄ ເປັນ point group ຕົວທີໜຶ່ງ. ເຮົາລອງໄປເບິ່ງວ່າເຊີເຟສໜຶ່ງນີ້ ມັນຈະເປັນຮູບຮ່າງແນວໃດເນາະ. ໄປເບິ່ງລັກສະນະ 3D ສັງເກດວ່າມັນຈະມີເຊີເຟສດຽວ ເປັນແຜ່ນດຽວ. ບາດນີ້ເຮົາໄປເພີ່ມເຊີເຟສສອງ ໄປແອັດເຊີເຟສສອງຂຶ້ນ. ເຊີເຟສສອງກໍເປັນ P2 ເນາະ point group ທີສອງ. ສັງເກດວ່າມັນຈະມີອີກເຊີເຟສໜຶ່ງເຂົ້າມາແລ້ວ. ກັບຄືນໄປເບິ່ງ 3D ມັນເປັນແນວໃດ. ເຫັນບໍ່? ຊັ້ນໜຶ່ງ ຊັ້ນສອງເນາະ. ຈຸດປະສົງດຽວນີ້ທີ່ເຮົາຢາກໄດ້ຄື ຈາກຊັ້ນນີ້ໄປຫາຊັ້ນນີ້ ຈາກຊັ້ນນີ້ຫາຊັ້ນນີ້ ມີບໍລິມາດເທົ່າໃດເນາະ. ຖ້າວ່າເປັນແຜ່ນພຽງ ເຮົາກໍສາມາດເອົາເນື້ອທີ່ຄູນຄວາມຍາວ ຄູນຄວາມສູງຫຍັງໄດ້, ແຕ່ວ່າຕົວນີ້ມັນເນີ້ງເນາະ. ນີ້ ສັງເກດເຫັນມັນເນີ້ງ ເຮົາຈະບໍ່ສາມາດໄລ່ໄດ້. ເຮົາຕ້ອງໄດ້ມາໃຊ້ໂປຣແກຣມຊ່ວຍເນາະ. ໂອເຄ ຂໍ້ມູນຂອງເຊີເຟສໃນໂປຣແກຣມນີ້ເນາະ, ກໍລະນີຈັ່ງຊີ້ນີ້ ກໍລະນີວ່າເຮົາເກັບໂຄ້ງມານີ້ ຕົວນີ້ມັນຈະຕັດຊື່ເນາະ, ໂປຣແກຣມມັນຈະຕັດຊື່ ຄືຕົວນີ້ ທຳມະດາແລ້ວມັນຈະມານີ້ ແຕ່ວ່າມັນຕັດຊື່. ສະນັ້ນເຮົາຢາກເອົາເສັ້ນນີ້ອອກ ເພື່ອໃຫ້ມັນໃກ້ຄຽງ ເພາະວ່າໄລຍະຕົວນີ້ມານີ້ ມັນກໍຈະເປັນບໍລິມາດໂຕເຫຼືອ ວ່າຊັ້ນຊະ. ຕົວເຫຼືອທີ່ວ່າບໍ່ຢູ່ໃນພື້ນທີ່ ແຕ່ວ່າໂປຣແກຣມໄລ່ເລີຍ. ສະນັ້ນເຮົາໄປເປີດເສັ້ນເກາະກ່າຍຂອງເຊີເຟສຂຶ້ນມາ. ເຮົາຄລິກໃສ່ ເຮົາໄປບ່ອນ edit surface ມາ delete line ນີ້ ມາລົບຕົວນີ້ອອກເນາະ, ມາລົບຕົວນີ້ອອກ. ໂອເຄເນາະ. ເບິ່ງຕົວນີ້ລົບໄດ້ບໍ່? ໂອເຄເນາະ, ຕົວນີ້ລົບອອກ ໃຫ້ມັນໃກ້ຄຽງກັບຂໍ້ມູນທີ່ເຮົາເກັບທີ່ສຸດເນາະ. ຫຼັງຈາກທີ່ເຮົາໄດ້ສອງ surface ໄດ້ແປງ surface ຂອງເຮົາຮຽບຮ້ອຍແລ້ວນະ ເຮົາເລີ່ມຂັ້ນຕອນໄປຄິດໄລ່. ມາເລີ່ມກັນທີ່ເຮົາໄປທີ່ Analyze Analyze ບາດນີ້ເຮົາໄປ Volume Dashboard ນີ້ເນາະ Dashboard Dashboard ນີ້ມັນຈະມີເປັນເນື້ອທີ່ດິນຕັດ ດິນຖົມ ອີ່ຫຍັງຕ່າງໆ. ເຮົາໄປເພີ່ມ surface ໂຕທີ່ເຮົາຈະຄິດໄລ່ນີ້ຂຶ້ນມາ. ເຮົາບໍ່ຕັ້ງກໍໄດ້ນະ ຊື່ ໜຶ່ງ ສອງ ມັນກໍຊິຂຶ້ນໄປເປັນສາມ. ຄັນເຮົາຕັ້ງແຕ່ລະຊື່ ມັນກໍເປັນຊື່ທີ່ເຮົາຕັ້ງ. ບາດນີ້ Based on surface ເນາະ surface ກໍເປັນ surface ໜຶ່ງຂອງເຮົາ. Compare ເປັນ surface ເປັນ surface ສອງເນາະ. ໂອເຄ ໂອເຄ ອອກມາແລ້ວນະ ອອກມາແລ້ວວ່າມັນມີເນື້ອທີ່ຂອງຕົວນີ້ເນາະ. ມັນຈະໝາຍເນື້ອທີ່ຂອງຕົວນີ້ 3149 ນີ້ເນາະ. ແລ້ວກະບໍລິມາດດິນຖົມທີ່ເຮົາຖົມໄປກໍຄື 1315 ນີ້ເນາະ 1315 ນີ້. ຖ້າເຮົາຢາກໄດ້ສະເພາະບໍລິມາດ ຖືວ່າເຮົາສາມາດເອົາຕົວນີ້ໄປນຳໃຊ້ໄດ້ນະ. ແຕ່ວ່າຖ້າເຮົາເປັນວຽກໂຄງການ ຫຼື ເປັນວຽກທີ່ຈະນຳສະເໜີຕໍ່ຜູ້ອື່ນເນາະ ເຮົາຕ້ອງໄດ້ໄປສ້າງໜ້າຕັດຂອງມັນ ເພື່ອເລື່ອງຄວາມລາຍລະອຽດນະ. ໄປເລີ່ມກັນເນາະ. ຕົວນີ້ເຮົາປິດໄປກ່ອນ. ເຮົາເລີ່ມໄປສ້າງໜ້າຕັດ ຄືໄປເລີ່ມຈາກການສ້າງ element ກົດ PL ໃຊ້ຄຳສັ່ງ PL ແຕ້ມຈາກຈຸດເລີ່ມຕົ້ນເນາະ ໄປຫາຈຸດສຸດທ້າຍ. ໂອເຄ ກໍມາທີ່ Home Element ຄືກັບເຮົາອອກແບບທາງເນາະ. ເຮົາຈະຄິດໄລ່ຄືກັບເຮົາອອກແບບທາງ. ຊື່ພວກນີ້ຂ້າພະເຈົ້າຊິບໍ່ຕັ້ງເນາະ ຂ້າພະເຈົ້າຊິຂໍຂ້າມໄປກ່ອນ. ຖ້າໃຜທີ່ວ່າຢາກໃຫ້ມັນລະອຽດກໍຕັ້ງຊື່ໄປ ເພາະມັນບໍ່ໄດ້ກ່ຽວຂ້ອງກັບການອອກແບບ ຂ້າພະເຈົ້າເພື່ອປະຢັດເວລາແດ່ເນາະ. ຫຼັງຈາກຕັ້ງແລ້ວ ເຮົາມາທີ່ Sample Line ເລີຍເນາະ Sample Line ເລືອກ Element ຂອງເຮົາ. ໂອເຄ ຄວາມກວ້າງຂອງດິນເຮົາເນາະ ຕົວນີ້ຈະເປັນຄວາມກວ້າງຂອງດິນເຮົາ ຊ້າຍຂວາ. ຕາມຂ້ອຍເບິ່ງນີ້ ເບື້ອງຊ້າຍເນາະ ເບື້ອງຊ້າຍມັນຊິແຄບ ເບື້ອງຂວາມັນຊິກວ້າງ. ເບື້ອງຊ້າຍນີ້ຂ້ອຍຊິໃສ່ 20 ເນາະ ມາເບື້ອງຂວາຂ້ອຍຊິໃສ່ 30. ຕົວນີ້ເປັນເສັ້ນ alignment ຂອງເຮົາເນາະ ຂ້າພະເຈົ້າຊິສັ່ງໃສ່ ເຮົາໃສ່ສາມແລ້ວກັນເນາະ. ຕົວນີ້ຫັ້ນເປັນສະເຕວ່າຊັ້ນຊະເນາະ ເປັນສະເຕທີ່ວ່າມັນຈະຕັດມາຄິດໄລ່. ຄັນເຮົາໃສ່ກວ້າງ ໃສ່ຍາວອອກໄປ ມັນກໍຊິບໍ່ລະອຽດ. ເຮົາໃສ່ນ້ອຍລົງມາ ມັນກໍຊິລະອຽດເທົ່ານັ້ນດອກ. ຄັນວ່າເປັນວຽກໃຫຍ່ໆ ມັນກໍຈຳເປັນຕ້ອງໄດ້ໃສ່ຫ້າ ຫຼື 10 ຫຍັງຂຶ້ນໄປກໍໄດ້. ຕົວນີ້ຂ້າພະເຈົ້າຢາກໃຫ້ມັນລະອຽດເນາະ ຢາກໃຫ້ມັນຖືກຕ້ອງວ່າຊັ້ນຊະ. ໂອເຄ ສັງເກດເຫັນວ່າ center line ຂອງເຮົາຢູ່ນີ້ ເບື້ອງນີ້ມານີ້ຈະເປັນ 20 ແມັດ ເບື້ອງນີ້ມານີ້ຈະເປັນ 30 ແມັດ. ຖ້າມັນກວມບໍ່ໝົດ ເຮົາກໍສາມາດເພີ່ມ ຕົວນີ້ແລ້ວແຕ່ພື້ນທີ່ຂອງແຕ່ລະຄົນເນາະ. ຫຼັງຈາກໄດ້ຕົວນີ້ແລ້ວ ໃຫ້ເຮົາມາທີ່ຕົວໃດຕົວໜຶ່ງເນາະ ຕົວໃດກໍໄດ້ ແລ້ວມາຄິດໄລ່ບໍລິມາດນະ Compose Material. ໂອເຄ EG ນີ້ເປັນ surface ໜຶ່ງເນາະ Datum ເປັນ surface ສອງ. ໂອເຄ ມາເບິ່ງວ່າບໍລິມາດຂອງເຮົາຢູ່ໃນນີ້ກັບຢູ່ຫັ້ນມັນຊິຕົງກັນບໍ່ເນາະ. 1307 ເນາະ ບໍລິມາດດິນຖົມ 1307 ຢູ່ໃນ dashboard ເຮົາເດ 1315 ເນາະ ມັນຈະແຕກຕ່າງກັນຢູ່ທີ່ 6-7 ແມັດກ້ອນນີ້ແຫຼະ. ຕົວນີ້ມັນຈະເປັນໂຕທີ່ວ່າລະອຽດ ເລັກໆນ້ອຍໆ ມັນເກັບໄດ້ໝົດ ຕົວນີ້ນະ. ຕົວນີ້ມັນຈະອີງໃສ່ເສັ້ນຂອງເຮົາເນາະ ຕົວໃດທີ່ວ່າເສັ້ນຂອງເຮົາຕັດບໍ່ໄດ້ ມັນກໍຊິບໍ່ໄລ່ໃຫ້ເຮົາ. ເພາະສະນັ້ນ ມັນກໍໃກ້ຄຽງກັນ ສາມາດໃຊ້ໄດ້ໝົດເນາະ. ຫຼັງຈາກນັ້ນ ຫຼັງຈາກທີ່ເຮົາໄດ້ຕົວນີ້ເພື່ອເປັນໂຕຮູ້ວ່າແຕ່ລະສະເຕນີ້ ໃນຊ່ວງນີ້ມັນມີເທົ່ານີ້ ຊ່ວງນີ້ມີເທົ່ານີ້ເນາະ ເຮົາມາຮູ້ແລ້ວ. ຕໍ່ໄປເຮົາຢາກເອົາອອກໂຊມາເປັນໜ້າຕັດ ເພື່ອໃຫ້ຜູ້ເບິ່ງເບິ່ງເຂົ້າໃຈເນາະ. ເຮົາກໍມາທີ່ Create Section View ເນາະ. ຄັນເຮົາເອົາອອກທັງໝົດແມ່ນເອົາຕົວນີ້ ແຕ່ວ່າເອົາຕົວນີ້ມັນຕ້ອງມີໜ້າເຈ້ຍເນາະ ຕ້ອງມີໜ້າເຈ້ຍໃຫ້ມັນ. ເຮົາຊິໄປລອງເບິ່ງຕົວນີ້ກ່ອນ ເຮົາບໍ່ຈຳເປັນເອົາຕົວນັ້ນເນາະ. ໄປເລື້ອຍໆ ຕົວນີ້ເປັນບໍລິມາດຢູ່ທາງຂ້າງຂອງ section ເຮົາ. ຖ້າເຮົາຢາກໂຊ ເຮົາກະໂຊເບິ່ງເນາະ. ເຮົາລອງແອດໄປໂຊເບິ່ງ. ໂອເຄ Surface 1 Surface 2 ເນາະ. ໂຊນທີ່ເຮົາຖົມໄປຄືໂຊນທີ່ມັນໝາຍນີ້. ໂຊນນີ້ເປັນໂຊນທີ່ເຮົາຖົມໄປ ເຮົາກໍຮູ້ແລ້ວວ່າ ອັນຕົວນີ້ມັນຈະຕັດຊື່ເນາະ ມັນຈະບໍ່ໄດ້ໄລ່ສະຫຼຸບ ບໍ່ໄດ້ໄລ່ສະຫຼຸບອອກມາ. ສະເພາະໜ້າຕັດຂອງຕົວນີ້ ມັນຈະມີບໍລິມາດເທົ່ານີ້. ຖ້າເຮົາຫາກຢາກເຮັດແບບໃສ່ລະດັບແຕ່ລະຢ່າງເນາະ ຄືກັບໜ້າຕັດທາງ ເຮົາກໍສາມາດໄປເຮັດຕາມຂັ້ນຕອນໜ້າຕັດທາງໄດ້ເລີຍເນາະ. ໂອເຄ ວິດີໂອນີ້ກໍຊິຂໍຈົບພຽງເທົ່ານີ້ເນາະ. ຈຸດປະສົງເຮົາກໍແມ່ນຢາກຮູ້ບໍລິມາດດິນຖົມທີ່ເຮົາຖົມໄປນີ້ ເພາະວ່າເຮົາມີຂໍ້ມູນທຳອິດ ແລະ ຂໍ້ມູນສຸດທ້າຍເນາະ ທີ່ເຮົາຖົມ. ໂອເຄ ຂໍຂອບໃຈເນາະ.